ສະບາຍດີສາຍລົມເຮົາໝົດທຸກຄົນເນາະ. ມື້ນີ້ທາງຮ້ານ PCP ເຮົາສັ່ງມາໄດ້ສາມລຸ້ນນະ ຊິມາຣີວິວໃຫ້ລູກຄ້າເບິ່ງ. ເພື່ອໃຫ້ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ເນາະ. ກໍໄດ້ຫຼາຍມື້ແລ້ວເນາະ ທາງຮ້ານເຮົາຍັງບໍ່ທັນມາຣີວິວໃຫ້ລູກຄ້າເບິ່ງເນາະ. ເຄື່ອງທາງຮ້ານເຮົາຍັງມີເນາະ ຍັງມີ ເຮົາຍັງຈັດສົ່ງໃຫ້ລູກຄ້າທຸກມື້ເນາະ. ມື້ນີ້ທາງເຮົາສັ່ງມາໄດ້ສາມລຸ້ນ ເຮົາຊິມາຣີວິວໃຫ້ລູກຄ້າເບິ່ງເນາະ ແຈ້ງລາຄາລາຍລະອຽດໃຫ້ລູກຄ້າໃນຄລິບນີ້ເລີຍເນາະ. ແລ້ວເບີເຮົາຈະລົງໃນຄລິບນີ້ເລີຍເນາະ. ແລ້ວລູກຄ້າຄົນໃດສົນໃຈນະ ກໍຕິດຕໍ່ທາງແອັບມາຫາກໍໄດ້ ຫຼືວ່າໂທມາຫາໂດຍຕົງກໍໄດ້ເນາະ. ບລັອກທຳອິດນີ້ຈະເປັນ K2 ເນາະ ບລັອກນີ້ຈະເປັນຂອງໄຊງ່ອນເນາະ. ງາມໆແບບນີ້ເລີຍ. ບລັອກນີ້ ກ້ອງນີ້ຈະເປັນກ້ອງມາໂຄເນາະ 3-12 ຄູນໃຫ້ 42 ເນາະ. ລຸ້ນນີ້ມີໄຟໃນເລນ ຍິງກັນຂຶ້ນໄດ້ເນາະ ແຕ່ວ່າລຸ້ນນີ້ບໍ່ມີໂຕຕໍ່ບັງແສງເນາະ. ນີ້ ທ້າຍນີ້ພັກໄດ້ເນາະ ພັກໄດ້ ແລ້ວກະດຶງເຂົ້າດຶງອອກໄດ້ເນາະ. ໂຕນີ້ເຂົາເຈົ້າເອີ້ນທ້າຍໃຫຍ່ ອັນນີ້ນະ. ວາວນີ້ຈະເປັນວາວກາລິແກັດ Z1000 ເນາະ. ໂຕນີ້ Z1000 ປີ 2026 ອັນນີ້ນະ. ວາວຈະເປັນວາວກາລິແກັດເນາະ ຖັງຈະເປັນຖັງອາລູ 0.42 ເນາະ. ໂຕນີ້ຈະເປັນລາວ FX ເນາະ ແປດກຽວ ຍາວ 50 ຊັງຕີ ຮັບປະກັນລາວ 6 ເດືອນ ໃຫ້ຍິງບໍ່ຖືກ ເຂົາປ່ຽນລາວໃໝ່ໃຫ້. ໂຕນີ້ງາມໆແບບນີ້ເລີຍເນາະ. ລູກຄ້າຄົນໃດຢາກໄດ້ເອົາໄປຍິງກະຕິດຕໍ່ມາຫາໄດ້ເນາະ. ແຈ້ງໃຫ້ລູກຄ້າເນາະ K2 ນີ້ແຮງເນາະ. ຖ້າລູກຄ້າຢາກໄດ້ເອົາໃສ່ເບີ 3 ມັນກໍມີເນາະ ລາວເບີ 3 ມັນຈະລາຄາມັນຈະສູງກວ່ານິດໜຶ່ງ. ບລັອກນີ້ເຮົາຂາຍໄດ້ຢູ່ທີ່ 7 ລ້ານກັບ 5 ແສນນະ ໄດ້ສູບນຳ ໄດ້ລູກກັບໜຶ່ງ ໄດ້ແມັກ ໄດ້ຊຸດຊ້ອມມາ ຊຸດຊ້ອມຂອງສູບເນາະ. ບລັອກນີ້ ເຮົາຈະໃສ່ລາວນີ້ຈະເປັນລາວຂອງ FX ໂຕນີ້ ລາວ FX ໂຕນີ້ຈະເປັນໂຕແປດກຽວນະນີ້ນະ ຍາວ 50 ຊັງຕີນີ້ນະ ລາວເຫຼັກເດີ. ທຸກໆຄລິບທີ່ເຮົາລົງເນາະ ກັບຊຸດຍິງໂຕທີ່ K2 M4 ກັບ Tog A Tactical ນີ້ ເຮົາຈະໃສ່ເປັນລາວເຫຼັກໝົດເລີຍເນາະ ເຮົາຈະບໍ່ໄດ້ໃສ່ລາວທອງເນາະ. ໂຕນີ້ ຕໍ່ໄປບລັອກທີສອງນີ້ຈະເປັນ Tog A ເນາະ ບລັອກນີ້ຈະເປັນປີ 2026 ໂຕນີ້ ກໍຈະຂຽນຕີໂລໂກ້ນີ້ເປັນປີ 2026 ເນາະ. ໂຕນີ້ ງາມໆເນາະ. ລຸ້ນນີ້ຊຸດຍິງຈະເປັນຂອງໄຊງ່ອນເນາະ ທ້າຍນີ້ຈະເປັນທ້າຍນ້ອຍເນາະ. ລູກຄ້າຫຼາຍຄົນກໍຖາມທ້າຍນ້ອຍເນາະວ່າ ເອົາທ້າຍນ້ອຍນີ້ໃສ່ Tactical ໄດ້ບໍ່? ໃສ່ບໍ່ໄດ້ເນາະ ຄົນລະລຸ້ນເລີຍເນາະ ຄົນລະຍີ່ຫໍ້ແລ້ວ. ໂຕນີ້ ທ້າຍນ້ອຍນີ້ບໍ່ສາມາດດຶງເຂົ້າດຶງອອກໄດ້ເດີ ທ້າຍນ້ອຍນີ້ນະ ມີແຕ່ເຮົາພັກໄດ້ ພັກໄດ້. ບລັອກນີ້ເຮົາຈະໃສ່ມາຈະເປັນຖັງອາລູເນາະ 0.42 ວາວຈະເປັນວາວກາລິແກັດເນາະ. ລາວໂຕນີ້ເຮົາຈະໃສ່ລາວໂປລີກອນເດີ 10 ກຽວ. ໂຕນີ້ ກ້ອງນີ້ຈະເປັນກ້ອງມາໂຄ 3-9 ຄູນໃຫ້ 40 ເນາະ. ລຸ້ນມີໄຟໃນເລນ ໂຕນີ້ນະ. ແມັກນີ້ຈະເປັນໂຕແມັກລັອກໄດ້ເນາະ ໂຕນີ້ຈະເປັນລັອກໄດ້ເນາະ. ໂຕນີ້ ງາມໆເລີຍເນາະ ລາວຮັບປະກັນ 6 ເດືອນໃຫ້ເນາະ ຍິງບໍ່ຖືກກໍປ່ຽນລາວໃໝ່. ບ່ອນແດງນີ້ຈະເປັນໂຕລັອກໄກເນາະ ແລ້ວກະບ່ອນທີ່ແດງໆຢູ່ເຄິ່ງກາງນີ້ນະ ຈະມີລູກຄ້າຫຼາຍຄົນກໍ ບາງຄົນກໍບໍ່ເຂົ້າໃຈນະ. ບ່ອນແດງໆນີ້ຈະເປັນໂຕເຮົາເຄັງໂຕອັນແກນວາວຢູ່ທາງໃນນີ້ເດີ ເພາະວ່າໂຕແກນວາວທາງໃນນີ້ ມັນຈະມີໂສ້ອັດໂຕໜຶ່ງທາງໃນນີ້ເປັນໂຕເຄັງແກນວາວເນາະ. ແລ້ວເວລາເຮົາຍິງເນາະ ເຮົາຢາກໃຫ້ປະຢັດລົມ ເຮົາກໍມີແຕ່ຫັນເຂົ້າເດ້ເນາະ. ຖ້າເຮົາຢາກຍິງແຮງເນາະ ເຮົາກໍຫັນອອກນະ ໂຕນີ້ ແຈ້ງໃຫ້ລູກຄ້າຮູ້ເລີຍເນາະ. ຄົນທີ່ສັ່ງນຳເຮົາເອົາໄປໃຊ້ໜ້າຈະຮູ້ເນາະ ເຮົາຈະປັບບ່ອນນີ້ແລ້ວເຮົາຍິງແລ້ວເຮົາຈະຮູ້ເລີຍເນາະ ສຽງມັນຈະແຮງຂຶ້ນນະ. ບລັອກນີ້ລາຄາຢູ່ທີ່ 9 ລ້ານກັບ 7 ແສນເດີ ໄດ້ເຄື່ອງຄົບຊຸດເລີຍ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ເນາະ. ບລັອກນີ້ງາມໆແຈ່ມໆແບບນີ້ເລີຍເນາະ ໄດ້ສູບນຳເດີ ເຄື່ອງຄົບນີ້ຈະໄດ້ສູບເນາະ ໄດ້ລູກກັບໜຶ່ງ ໄດ້ແມັກ ໄດ້ຊຸດຊ້ອມມາ ຊຸດຊ້ອມຂອງສູບເນາະ. ຕໍ່ໄປເປັນບລັອກທີສາມນີ້ ບລັອກທີສາມເປັນ Tactical ຂອງໄຊງ່ອນເນາະ. ລູກຄ້າເບິ່ງເລີຍເນາະ ງາມໆແບບນີ້ເລີຍ. ທາງຮ້ານເຮົາຈະຂາຍເປັນມືໜຶ່ງເດີ ທາງຮ້ານເຮົາບໍ່ໄດ້ຂາຍມືສອງເນາະ. ໂຕນີ້ທ້າຍຈະເປັນທ້າຍໃຫຍ່ນີ້ນະ ທ້າຍສາມາດດຶງເຂົ້າດຶງອອກໄດ້ ພັກໄດ້. ບລັອກນີ້ນີ້ເຮົາຈະໃຊ້ເປັນຖັງ ນີ້ເປັນຖັງຄາບອນ 0.5 ເດີ ວາວຈະເປັນວາວກາລິແກັດນະ. ລາວຈະເປັນລາວໂປລີກອນນະ 10 ກຽວ ອັນນີ້ນະ 10 ກຽວ ຍາວ 50 ຊັງຕີເນາະ. ລາວໂປລີກອນເປັນແບບນີ້ ໂລໂກ້ເນາະ. ລາວໂຕນີ້ເນາະ ແມ່ນຍາວແມ່ນ 53 ຊັງຕີເດີ ລາວໂປລີກອນນີ້ນະ. ໂຕທີ່ເຮົາໃສ່ນີ້ເປັນ 53 ຊັງຕີເນາະ ມັນຈະຍາວກວ່າໂຕທີ່ 50. ໂຕນີ້ໂຕ 50 ເນາະ ເຮົາທຽບອັນນີ້ເຮົາຈະຮູ້ເລີຍ ມັນຈະເຫຼືອໜ້ອຍໜຶ່ງ. ບລັອກນີ້ລາຄາຢູ່ທີ່ 11 ລ້ານກັບ 5 ແສນເດີ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາໄດ້ເນາະ. ຖ້າວ່າລູກຄ້າຢາກໄດ້ພຸ້ນ ຢາກໄດ້ Tog A ເນາະ Tog A ໃສ່ຖັງຄາບອນ ກ້ອງ Wave Hunter ນີ້ໃສ່ກໍລາຄາຢູ່ທີ່ 18 ລ້ານ 5 ແສນເນາະ. ຢາກໄດ້ກໍຕິດຕໍ່ມາຫາໄດ້ເນາະ. ສອງລຸ້ນ ບລັອກທີໜຶ່ງ ບລັອກທີສອງນີ້ ກ້ອງຈະມີໄຟໃນເລນເນາະ ແຕ່ວ່າບລັອກທີສາມ ກ້ອງ Wave Hunter 4-16 ຄູນໃຫ້ 44 ນີ້ຈະບໍ່ມີໄຟໃນເລນ. ເອົາ ຕາມຣີວິວຄ່າວໆນີ້ເນາະ ລູກຄ້າຄົນໃດສົນໃຈກໍຕິດຕໍ່ທາງແອັບມາຫາເຮົາເລີຍເນາະ.